ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ. ມື້ນີ້ເນາະພີ່ນ້ອງ ໄດ້ຮັບພັດສະດຸຈາກຝັ່ງໄທ ກໍຄືແບບວ່າແກັດໃຫຍ່ອະລັງການແຮງພີ່ນ້ອງ ມາເອົາກັບບ່າວເອິກເນາະ. ແຕ່ວ່າຕອນນີ້ນ້ອງຕາຍບໍ່ມີບ່ອນນັ່ງພີ່ນ້ອງເອີຍ. ດຽວເຮົາຊິເອົາໄປແກະເບິ່ງເນາະ ວ່າຂ້າງໃນຊິມີອີ່ຫຍັງແດ່ພີ່ນ້ອງ. ໄປ ເຈົ້າສ່ຳໃດ? ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕາຍສາວລາວຄືເກົ່າເດີພີ່ນ້ອງ. ປາດ ພີ່ນ້ອງ ມື້ນີ້ກໍຄືດີໃຈແຮງເນາະ ເພາະວ່າມີພັດສະດຸພີ່ນ້ອງ ສົ່ງມາຈາກຝັ່ງໄທເນາະພີ່ນ້ອງເນາະ. ນີ້ກໍຄືເປັນຂອງທີ່ພີ່ຊາຍຝາກມາໃຫ້ເນາະ. ກໍຂອບຄຸນພີ່ການຫຼາຍໆເດີ ທີ່ວ່າສົ່ງຂອງມາໃຫ້ນ້ອງເນາະພີ່ນ້ອງ. ເພິ່ນເປັນ FC ພີ່ນ້ອງ ແຕ່ນ້ອງຕາຍຢູ່ໄທ ເພິ່ນກໍພາໄປກິນຫັ້ນກິນນີ້ເນາະ ກັບບ່າວເອິກເນາະ ບ່າວເອິກເນາະ. ແມ່ນໆ ບັດມາບ້ານພີ່ນ້ອງ ອ້າຍເພິ່ນກໍສົ່ງຂອງມາໃຫ້. ໂອ້ ບອກເລີຍວ່າເກືອບທຸກເດືອນເນາະພີ່ນ້ອງ ເພິ່ນສົ່ງຂອງມາໃຫ້. ດຽວນ້ອງຕາຍຊິມາແກະເບິ່ງວ່າຂ້າງໃນມີອີ່ຫຍັງ. ກ່ອນອື່ນໝົດກະຂອບຄຸນພີ່ຊາຍຫຼາຍໆເດີເນາະ. ອັນນີ້ເປັນພີ່ຊາຍຂອງນ້ອງຕາຍ ແຕ່ວ່າໂຕນ້ອຍກວ່າເນາະ. ສະບາຍດີ ສະຫວັດດີຄັບ ບ່າວເອິກພີ່ນ້ອງ. ມື້ນີ້ມາແຕ່ຮັບຂອງຝາກຈາກພີ່ຊາຍຝັ່ງໄທພີ່ນ້ອງ ວ່າຈະມີຫຍັງໃນກ່ອງເນາະ. ແລ້ວມາລຸ້ນກັນພີ່ນ້ອງ ລຸ້ນກັນນະພີ່ນ້ອງ. ໂອ້ ໂອ້ ດີໃຈຫຼາຍພີ່ນ້ອງເອີຍ. ດຽວຊິເປັນມືກ້ອງໃຫ້ນ້ອງຕາຍພີ່ນ້ອງເນາະ. ມືກ້ອງມາໃກ້ໆເດີ. ໂອ້ຍ ຖ່າຍ ໂອ້ ນ້ອງຕາຍແກະແລ້ວພີ່ນ້ອງ. ມາລຸ້ນກັນພີ່ນ້ອງ. ໂອ້ ກ່ອງໃຫຍ່ໆພີ່ນ້ອງ. ໂອ້ ໂອ້ ພີ່ນ້ອງ ແບບວ່າອ້າຍລາວຫໍ່ດີຂະໜາດເນາະ. ພຸ້ນ ບ່າວເອິກ ເອົາກ່ອງໄປຕັ້ງໄວ້ ເອົາອອກມາເທື່ອລະຊິ້ນ. ເອີ ງາມຢູ່ບໍ່? ເອີ ງາມໆ. ໂອ້ຍ ຫອມ. ວ້າວ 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 ນີ້ເນາະພີ່ນ້ອງ. ອັນນີ້ກໍຄືຂອງໃຊ້ປະຈຳວັນເນາະ. ດຽວກ່ອນ ຈັບໄດ້ບໍ່? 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 ຈັບແລ້ວ ເອົາ ນີ້ເນາະພີ່ນ້ອງ ອັນນີ້ກໍຄືຂອງໃຊ້ປະຈຳວັນເນາະ. ສົງໄສພີ່ຊາຍລາວນີ້ຢາກອອກແບບຜູ້ຍິງຫັ້ນນະພີ່ນ້ອງ. ຜູ້ຍິງຈະໄດ້ແມ່ນໆນີ້ແຫຼະ ອອກຜູ້ຍິງ ຜູ້ຍິງນັ້ນນະ. ອັນນີ້ຈະອີ່ຫຍັງວະ ອັນນີ້ ອັນນີ້ອີ່ຫຍັງບໍ່? ເອີ ຮະ ເຮົາຊິໄກເບິ່ງເທື່ອລະຢ່າງເນາະ. ໂອ້ຍ ພີ່ນ້ອງເອີຍ ອັນນີ້ຄືອະໄລວະ? ນີ້ເປັນຫຍັງ? ໂອ້ ສົງໄສຝາບີ ໄດ້ຍາມຮ້ອນບໍ່? ໃກ້ໆ ຕຸດຈີນເລີຍເດ້ພີ່ນ້ອງ. ໂອ້ ໂອ້ຍ ພີ່ຊາຍຂ້ອຍນີ້ໃຈດີອີ່ຫຼີ. ແມ່ນອີ່ຫຼີ ນີ້ເນາະພີ່ນ້ອງ ອັນນີ້ມັນເປັນຝາບີເນາະ ຝາບີ ຕຸດຈີນ ຕຸດຈີນພີ່ນ້ອງ ຂອງຂ້ອຍ ບ່າວເອິກ ຕົວນີ້ ອັນນີ້ເປັນກິບເນາະພີ່ນ້ອງ ກິບ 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 ກິບ. ດຽວມື້ຕຸດຈີນຊິໃສ່ເຄື່ອງໃຫ້ເບິ່ງ. ດຽວກໍມີຂະໜົມເນາະ ຂະໜົມ. ວ່າອີ່ຫຍັງອັນນີ້ ບ່າວເອິກ? ເອີຍ ອີ່ຫຍັງວະ? ເອົາ ບ່າວເອິກ ອ່ານ. ເດໂຊນາ. ໂອ້ ໂອ້ ເດໂຊນາຂອງຂ້ອຍ. ນີ້ ອັນນີ້ອີ່ຫຍັງ? ໂອ້ ຂອງຫຼາຍຂະໜາດ. ໂອ້ ນີ້ເນາະພີ່ນ້ອງ. ໂອ້ ຂອບໃຈຂອບຄຸນຫຼາຍໆເນາະ ທີ່ໃຫ້ການ. ໂອ້ ອັນນີ້ອີ່ຫຍັງ ອັນນີ້? ໂອ້ ອັນນີ້ ໂອ້ ສິ້ນ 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 ສິ້ນແມ່ ສິ້ນຂ້ອຍຕິ. ເອີ ຊຸດຈີນ. ອຸ້ຍ ຫອມ ເບິ່ງກ້ອງໃຫ້ແດ່. ເຫັນເບິ່ງກ້ອງ ເອີຍ ອັນນີ້ ອັນນີ້ມັນເປັນຊຸດຄູ່ພີ່ນ້ອງ. ນີ້ ໂອ້ ງາມເວີຍ. ໂອ້ ແຕ່ວ່າໃສ່ຄູ່ກັບສາວ ກະບອກນີ້ສອງໂຕແລ້ວວ່າ ໃສ່ຄູ່ ໃສ່ຄູ່ ເຈັກວ່ານີ້ວ່າຈ້າ. ໂອ້ ເປັນ ໂອ້ ນີ້ໆ ຊຸດແດງ ຊຸດແດງ ຊຸດແດງ. ເອີຍຢາ ໂອ້ ຂອບໃຈຂອບຄຸນມາກເດີພີ່ຊາຍ. ປາດໂທ້ ໂອ້ ງາມອີ່ຫຼີພີ່ນ້ອງ ຖືກໃຈນ້ອງຕາຍຂະໜາດເລີຍ. ຂອງຂ້ອຍເດີ ບ່າວເອິກ ຕົວນີ້ ຈະຫ້າມຍົກນະຈ້າ. ເອີ ເອົາເລີຍ ເອົາຕົວນີ້ກໍໄດ້. ນີ້ຂະໜົມເນາະພີ່ນ້ອງ ມາເບິ່ງກ້ອງໃຫ້ແດ່ ຕຽບ. ດີເລີຍຄັບ. ໂອ້ ອັນນີ້ລອງເທົ້ານະຈ້າ. ແມ່ນຂອງເຮົາຕົວນີ້. ວ້າ ເກີບຄືໃຫຍ່ແທ້ວະ ເກີບໃຫຍ່ໂພດເດ້ນີ້ ເກີບເຮົາຕົວນີ້ ລອງເທົ້າເນາະພີ່ນ້ອງ. ອັນນີ້ມີມາມ່າເນາະ ນ້ຳຢາປັບຜ້ານຸ່ມ. ອັນນັ້ນຂອງເຫຼັ້ນອາຕິເອີຍ. ໂອ້ ອັນນີ້ລົດ ລົດ ມີລົດ. ເອີ ໂອ້ ພີ່ນ້ອງ ກາຕູນ. ໂອ້ຍ ໄດ້ເກງຂາບາເລີຍ. ມາກາຕູນເລີຍ. ໂອ້ ໜ້າຮັກອັນນີ້ພີ່ນ້ອງ. ໂອ້ ນ້ອງຕາຍຊິຫໍ່ໄວ້ແນວນີ້ແຫຼະ ເອົາໄວ້ນອນກອດບໍ່ແຫຼະ. ອັນນີ້ໜ້າ ຈະເປັນຂະໜົມເນາະ. ຂະໜົມປະເພດ ອັນນີ້ອັນຫຍັງ? ແນວຄາດຜົມບໍ່ວະ? ແນວຄາດຜົມ ແນວມັກ. ໂອ້ ອັນນີ້ກະຂະໜົມເນາະພີ່ນ້ອງເນາະ ຂະໜົມ ມີຂະໜົມ. ໂອ້ ຕື່ນເຕັ້ນທຸກຄັ້ງພີ່ນ້ອງເອີຍ ທີ່ໄດ້ແກະຂອງ. ເບິ່ງ ເບິ່ງ ມັນງາມຢູ່ບໍ່ຂະໜົມນີ້? ກິນ ກິນ. ມືຕົກກະປຸກຄືຂ້ອຍນີ້. ອີຫຍັງອັນນີ້? ອະໄລນີ້? ໂອ້ ເສື້ອ ຕົວນີ້ກໍໃສ່ ເສື້ອກະ ໂອ້ ງາມເລີຍເສື້ອຕົວນີ້. ໂອ້ ເສື້ອແບບລຽບຫຼູດູແພງຂະໜາດເດ້ຕົວນີ້. ໂອ້ຍ ມັກ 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 ຄົນລາວນີ້ກິນຂະໜົມໄທບໍ່ເປັນ ແມ່ງບໍ່ຈັກແກະ. ອັນນີ້ເນາະພີ່ນ້ອງ. ໂອ້ ງາມເວີຍເສື້ອ. ແລ້ວກໍມີ ອັນນີ້ແມ່ນຫຍັງ? ອັນນີ້ຂະໜໍ ຫຼືວ່າລົດດີ ມີຜົງຊູລົດເນາະ ຊຸດອາຕີ ຊຸດອາຕີ ຊຸດຈີນ ອາຕີໃສ່ ໂອ້ ຂອງອາຕີ ຂອງອາຕີ. ອັນນີ້ເປັນຫຍັງ? ໂອ້ ໂອ້ ອັນນີ້ຂອງຫຼານຊາຍເພິ່ນເດີພີ່ນ້ອງ ຂອງອາຕິ. ໂອ້ ອາຕິມັກໂລດແຫຼະນີ້. ປາໂຕນີ້ເດ້ ມັນຍາກຂອງເຂົາຫະ. ຂອງມັນແຮງຄັກບາດນີ້. ໂອ້ ລົດອາຕິ ກະຕຸ້ນເອົາຊື້ມາໃຫ້ອາຕິປະຈັກ. ອັນນີ້ມາມ່ານະພີ່ນ້ອງ. ໂອ້ ເບິດແລ້ວເນາະ. ນີ້ແກັດບັກໃຫຍ່ນີ້ ເຮົາກໍຊິເອົາໄວ້ໃສ່ເຄື່ອງເນາະ. ບອກເອິກ ເອົາມາພີ້ຕິ ຂອງເຈົ້າ ມາແກະເບິ່ງ. ເອີ ຂ້ອຍມີແຕ່ເສື້ອຍືດ. ມາຂອບຄຸນພີ່ຊາຍລາວເດ້ຕິ. ໃສ່ ສົ່ງຈັກໂຕຫະ? ສົ່ງຄົນດຽວ. ດຽວພີ່ນ້ອງ ກ່ອນອື່ນໝົດກໍຂອບຄຸນພີ່ຊາຍຫຼາຍໆເດີ ທີ່ວ່າສົ່ງເຄື່ອງມາໃຫ້ເນາະ. ນີ້ເນາະ ຂອງບ່າວເອິກກໍມີເດີພີ່ນ້ອງ. ໃຫ້ພີ່ນ້ອງເນາະ ຂອບໃຈຂອບຄຸນພີ່ຊາຍຫຼາຍໆເດີ ທີ່ຝາກມາໃຫ້. ນີ້ເນາະ ເຄື່ອງທີ່ເພິ່ນຝາກມາ ປ້າດ ພີ່ນ້ອງ ບັກຫຼາຍໆ ນີ້ເນາະ. ໂອ້ ບອກເລີຍວ່າຄົນໄທເປັນຄົນທີ່ມີນ້ຳໃຈພີ່ນ້ອງເນາະ. ແມ່ນ. ເປັນຄົນທີ່ມີນ້ຳໃຈເອື້ອເຟື້ອເຜື່ອແຜ່ ເອື້ອຕໍ່ຄົນລາວພີ່ນ້ອງ. ສົມກັບຄຳທີ່ວ່າເປັນບ້ານພີ່ເມືອງນ້ອງກັນພີ່ນ້ອງ. ແມ່ນໆໆ. ຄົນໄທເວົ້າພາສາໄທ ຄົນລາວເຂົ້າໃຈ ຄົນລາວເວົ້າພາສາລາວ ຄົນໄທກໍເຂົ້າໃຈພີ່ນ້ອງເນາະ. ແມ່ນໆ ບໍ່ເຂົ້າໃຈກໍຊິບາງຄຳນະພີ່ນ້ອງ. ນີ້ກໍຊິເປັນຂອງທີ່ພີ່ຊາຍເພິ່ນຝາກມາໃຫ້ ຂອບຄຸນຫຼາຍໆເດີຈ້າເນາະ. ດີໃຈຫຼາຍເນາະ. ອັນແລກບໍ່ເອິກ ເສື້ອຂ້ອຍລະຫະ. ເສື້ອເຈົ້າເດີ ເສື້ອກາວີ. ຕອນນີ້ກໍພໍ່ມາແຕ່ຊື້ອັນນັ້ນເນາະພີ່ນ້ອງ ມາແຕ່ຊື້ເຄື່ອງລົດ ກໍມາກິນຂະໜົມທີ່ພີ່ການເພິ່ນຝາກມາໃຫ້ເນາະ. ແຊບບໍ່ພໍ່? ອັນນີ້ນົມ ເພິ່ນກິນນົມ ນົມມາ. ດີໃຈບໍ່ໄດ້ຂອງຝາກ? ເອີ ກໍດີໃຈນະ. ເມື່ອຍແຮງ ເພິ່ນເມື່ອຍເນາະ. ເມື່ອຍ ກຳລັງມາຮອດ ເປັນວິນບໍ່ພໍ່? ເປັນວິນ ເປັນວິນມັນພັງ. ເອີ ນີ້ເນາະພີ່ນ້ອງ ກໍຂອບຄຸນພີ່ຊາຍຫຼາຍໆເດີ ທີ່ວ່າສົ່ງເຄື່ອງມາໃຫ້ເນາະ. ໄດ້ຮັບຂອງຝາກແລ້ວປະມານອາທິດໜຶ່ງເນາະພີ່ນ້ອງ ເຄື່ອງຮອດ. ນ້ອງຕາຍກໍໄປເອົາກັບບ່າວເອິກ ກ່ອງໃຫຍ່ໆ ພີ່ນ້ອງເອີຍ ເກືອບເອົາມາບໍ່ໄດ້. ກໍສຳລັບຄລິບນີ້ກໍຊິຂໍຈົບພຽງສ່ຳນີ້ເດີ. ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີຈ້າ. ຂອບໃຈຂອບຄຸນຫຼາຍໆທີ່ຮັກແພງ ແລະ ເອັນດູເນາະ. ພົບກັນໃໝ່ຄລິບໜ້າເດີ ບາຍບາຍ.